ສະບາຍດີທຸກໆຄົນ, ພົບກັບບ່າວຖາວອນຄົນຢູ່ສວນ. ມື້ນີ້ຜູ້ຂ້າຊິມາແນະນຳໃຫ້ຮູ້ຈັກສັບພະຄຸນຄຸນປະໂຫຍດຂອງໝາກຂາມປ້ອມ ພີ່ນ້ອງເອີຍ. ນີ້ໝາກຂາມປ້ອມ ສັບພະຄຸນຄຸນປະໂຫຍດຂອງເພິ່ນກໍ ໂອ້ຍ ດີຫຼາຍຢ່າງເດ້ ພີ່ນ້ອງເອີຍ. ໃຊ້ກັນຕັ້ງແຕ່ບັນພະບຸລຸດເຮົາມາ, ຕັ້ງແຕ່ບູຮານນະການ ປູ່ຍ່າຕາຍາຍເຮົາໃຊ້ກັນມາ ພີ່ນ້ອງເອີຍ. ຜູ້ໃດເປັນຫວັດເປັນໄອ, ຜູ້ໃດເປັນໄອ ໄອອອກ ໄອແຮກ ໄອບໍ່ຢາບໍ່ເຊົາ ໄປກິນໂລດເດີ ພີ່ນ້ອງເດີ. ເອົາມາຫຍ້ຳກິນ ຫຼືວ່າເຮົາຊິເອົາໄປບອງໄວ້ ບອງໃສ່ນ້ຳຕານກໍໄດ້ເດີ ພີ່ນ້ອງເດີ. ໝັກໃສ່ນ້ຳຕານ ນ້ຳຕານເຄິ່ງໂລ ໝາກຂາມປ້ອມໂລໜຶ່ງ ບອງໄວ້ ຊິເປັນອາຍຸວັດທະນະເດີ ພີ່ນ້ອງເດີ. ບຳລຸງກຳລັງ ຊູກຳລັງ ຊິດີໄຂມັນ ຕັ້ງຊົງ ຄວາມດັນ ເບົາຫວານ ດີຫຼາຍຢ່າງຫຼາຍແນວເດີ ພີ່ນ້ອງເດີ. ໝາກຂາມປ້ອມນີ້ເປັນອາຍຸວັດທະນະເດີ ພີ່ນ້ອງເດີ. ນີ້ເປັນອາຍຸວັດທະນະ ຜູ້ໃດກິນເຂົ້າບໍ່ແຊບ ນອນບໍ່ຫຼັບ ຊິເຮັດໃຫ້ເຫື່ອແຮງເຮົາມາໂລດໄດ໋ ພີ່ນ້ອງເອີຍ. ປຶງປັງມາໂລດໄດ໋. ອັນນີ້ຜູ້ຂ້າມາແນະນຳໃຫ້ຮູ້ຈັກ ປູ່ຍ່າຕາຍາຍເຮົາພາກັນໃຊ້ມາແຕ່ກີ້ແຕ່ກ່ອນ ພີ່ນ້ອງເອີຍ. ຊິເຮັດໃຫ້ເຮົາມີເຫື່ອມີແຮງ ບໍ່ມີພະຍາດໂລຄາເດ້. ກິນນີ້ກໍຊິແຂງແຮງຂຶ້ນມາ ພີ່ນ້ອງເອີຍ. ສຸຂະພາບຮ່າງກາຍເຮົາ ສາຍຕາເຮົາກໍຊິແຈ້ງຊິຮຸ່ງຂຶ້ນມາໂລດເດີ ພີ່ນ້ອງເດີ. ອັນນີ້ຜູ້ຂ້າບ່າວຖາວອນມາແນະນຳ ມາແບ່ງປັນໃຫ້ພີ່ນ້ອງນຳກິນນຳໃຊ້ນຳກັນ. ເກັບເອົາມາເດີ ພີ່ນ້ອງເດີ. ໃຜທີ່ເຫັນຢູ່ໃນປ່າໃນດົງກໍໄດ້ ເອົາມາກິນໂລດ ພີ່ນ້ອງເອີຍ. ຊິດີໄດ໋ສຸຂະພາບເຮົາ ຊິບໍ່ມັກເປັນຄວາມດັນຕັ້ງຊົງ ພີ່ນ້ອງເອີຍ. ເບົາຫວານກໍຊິບໍ່ມີໄດ໋ ໃນຮ່າງໃນກາຍເຮົາ. ກິນໄວ້ ກັນໄວ້ເດີ ພີ່ນ້ອງເດີ. ຜູ້ໃດເປັນຫວັດເປັນໄອ ຜູ້ໃດເປັນໄອເດີ ພີ່ນ້ອງເດີ ຂີ້ກະເທີນ້ຳລາຍຢູ່ໃນຄໍ ເອົາມາອົມກິນໂລດນີ້ນະເດີ ພີ່ນ້ອງເດີ. ກິນແລ້ວກໍໃຫ້ດີໃຫ້ເຊົາ ຢ່າເຈັບຢ່າຈົນ ລ່ຳລວຍນຳກັນເດີ ພີ່ນ້ອງເດີ. ສາທຸ ຢູ່ດີມີແຮງ.